ສະບາຍດີພີ່ນ້ອງເບິດສູ່ຜູ້ສູ່ຄົນທີ່ເຄົາລົບຮັກແພງເດີ້, ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນຶກພາໄປເຊັ່ນເກົ່າເໝືອນເຄີຍເນາະ. ຕອນນີ້ບ່າວນຶກອອກມາແຕ່ເຊົ້າໆ ພີ່ນ້ອງເນາະ. ເບິ່ງນ້ຳໝອກນີ້ເນາະ, ບັນຍາກາດຢູ່ທີ່ບ້ານຂອງນ້ອງນຸດເນາະ, ບ້ານດົງຫຼວງ ເມືອງພຽງ ແຂວງໄຊຍະບູລີ. ມາເຊົ້າໆແທ້ມື້ນີ້ພີ່ນ້ອງເນາະ. ມາເບິ່ງວ່ານ້ອງນຸດກຳລັງເຮັດຫຍັງຢູ່ເນາະ. ນີ້ກໍຄືຫ້ອງເຮືອນຂອງນ້ອງນຸດເນາະ. ບ່າວນຶກກໍໄດ້ເອົາລົດມໍໄຊມານຳພີ່ນ້ອງເນາະ. ແຕ່ຈາກບ້ານ ຈາກເຮືອນສາວລີເນາະ ແຟນບ່າວນຶກເນາະ ມາເຮືອນຂອງນ້ອງນຸດກໍບໍ່ໄດ້ໄກກັນພີ່ນ້ອງເນາະ, ແຕ່ວ່າບ່າວນຶກເອົາລົດຈັກມາຈຶ່ງໄວເດ້ເນາະ. ຖ້າເບິ່ງນ້ອງນຸດຢູ່ ນຸດຕື່ນແລ້ວບໍ່? ຈອບເບິ່ງນ້ອງນຸດກ່ອນ. ເອົ້າ ຄືວ່າເຫັນໃຜນັ່ງຢູ່ເຕົາໄຟ ຄືຊິໜາວຄັກພີ່ນ້ອງເນາະ. ມື້ນີ້ກໍອາກາດໜາວ ໜາວກວ່າແຕ່ລະມື້ພີ່ນ້ອງເນາະ. ແມ່ນນ້ອງນຸດຕິນັ່ງຢູ່ຫັ້ນ ກຳລັງໜຶ້ງເຂົ້າຢູ່ບໍ່? ແມ່ນນ້ອງນຸດບໍ່? ນ້ອງນຸດກຳລັງເຮັດຫຍັງຫັ້ນນະ? ໜຶ້ງເຂົ້າ. ໜຶ້ງເຂົ້າ. ອໍ ສະບາຍດີນ້ອງນຸດ. ໂດຍ ສະບາຍດີ. ໂອ້ຍ ໜາວແຮງບໍ່? ໜາວ. ແລ້ວພໍ່ແມ່ໄດ້ໄປຫຍັງແລ້ວນ້ອງນຸດ? ໄປຫາມເຂົາ ຊິໄປຕອບແຮງເຂົາ. ອໍ ຊິຖາມເຂົາ ຊິໄປໄຮ່ໄປນາບໍ່? ໂດຍ. ໂອ້ ອັນນີ້ຊິກແລ້ວເນາະ ເຂົ້ານີ້ແມ່ນບໍ່? ໂດຍ. ໂອ້ ນ້ອງນຸດເນາະ ຕື່ນແຕ່ເຊົ້າ ກະໜຶ້ງເຂົ້າເປົ່າໄຟພີ່ນ້ອງເນາະ. ຊິເຮັດຫຍັງກິນມື້ເຊົ້ານະ? ບໍ່ຮູ້ເທື່ອ. ຂາເປັດບໍ່? ເປັດໝົດແລ້ວ. ເປັດຂາໝົດແລ້ວ. ໄກ່ເດ້? ໄກ່ບໍ່ມີ. ໄກ່ກໍບໍ່ມີ. ໂດຍ. ຕາຍໝົດແລ້ວ. ໂດຍ. ເອົ້າ ຕາຍຫ່າໜຶ່ງ. ແມ່ເປີດແຟລດ. ອໍ ເປີດແຟລດແຈ້ງດີເນາະ. ອັນຢູ່ນອກບ່ອນໜຶ່ງໄດ້ບໍ່? ມັນຄືບໍ່ມືດຢູ່. ມາຢູ່ນອກບ່ອນໜຶ່ງ ພໍດີມີ FC ເພິ່ນຝາກເງິນມາໃຫ້. ນັ່ງຢູ່ນີ້ກໍໄດ້. ໂອ້ຍ ໜາວແຮງເນາະ. ໂອ້ຍ ນ້ອງນຸດກໍພໍດີໃສ່ຊຸດນັກຮຽນແລ້ວພີ່ນ້ອງເນາະ, ກຳລັງກຽມໄປໂຮງຮຽນເນາະ. ໂອ້ຍ ໜາວແຮງ. ນ້ອງນຸດນຸ່ງເສື້ອບາງໆ ພີ່ນ້ອງເນາະ. ໂອ້ຍ ພໍດີມີ FC ເພິ່ນເນາະ ອ້າຍພີລະພັດເພິ່ນຢູ່ທາງຝັ່ງໄທຝາກເງິນໃຫ້ນ້ອງນຸດ 1,000 ບາດພີ່ນ້ອງເນາະ. ບ່າວນຶກກໍໄດ້ແລກມາແລ້ວ. ມື້ນີ້ມາແຕ່ເຊົ້າພີ່ນ້ອງ ເພາະວ່າບ່າວນຶກຊິເດີນທາງໄປໄກອີກ ຊິໄປບ້ານເກີດເມືອງນອນ ໄປບ້ານຫ້ວຍເພາະພີ່ນ້ອງເນາະ ໄປເມືອງໄຊຍະເນາະ. ຕອນນີ້ແມ່ນເຮົາຢູ່ເມືອງພຽງ ແຂວງໄຊຍະເນາະ. ຈັກໜ້ອຍບ່າວນຶກກໍຊິເດີນທາງໄປບ້ານຫ້ວຍເພາະ ເມືອງໄຊຍະພີ່ນ້ອງເນາະ. ໂອ້ ມື້ນີ້ບໍ່ມີຕາກ້ອງພີ່ນ້ອງເນາະ. ໃຫ້ນ້ອງນຸດເບິ່ງ ລອງນັບເບິ່ງດູ. ຈັກແສນນະ? ເພິ່ນຕັດຄ່າທຳນຽມ 20 ບາດ. 650,000 ພີ່ນ້ອງເນາະ. ອ້າຍພີລະພັດເພິ່ນກະໃຫ້ບ່າວນຶກຊື້ເຂົ້າປຽກໃຫ້ນ້ອງເນາະ ແຕ່ວ່າບໍ່ທັນເນາະ. ເມື່ອວານນີ້ບ່າວນຶກໄປບ້ານກິວແຄມມາແລ້ວ ກໍເລີຍບໍ່ທັນເນາະ ຊິຖ່າຍນ້ອງນຸດມື້ວານນີ້ ແຕ່ບໍ່ທັນພີ່ນ້ອງ ມາມືດໆ ຄ່ຳໆ ຕອນ 7-8 ໂມງມື້ວານນີ້ເນາະ. ເບິ່ງຢູ່ເປ້ມີເຂົ້າໜົມບໍ່? ນ້ອງນຸດຢູ່ນອກນີ້ໄດ້ບໍ່? ມາເບິ່ງເຂົ້າໜົມຍັງຢູ່ບໍ່ພີ່ນ້ອງເນາະ. ບ່າວນຶກບໍ່ທັນໄປຊື້ ແຕ່ວ່າຊື້ຕັ້ງແຕ່ມື້ວານນີ້ ໄປແຈກເດັກນ້ອຍເຂົາ. ຖົງບັກໃຫຍ່ ຖົງໃຫຍ່ຊື່ໆ ແຕ່ວ່າຍັງຊ້ຳຖົງ. ໂດຍ ມື້ນີ້ຊິຮຽນວິຊາຫຍັງນ້ອງນຸດ? ພາສາລາວກັບພະລະ. ພາສາລາວ ພະລະ. ອໍ ຕອນແລງພະລະບໍ່? ມື້ນີ້ແມ່ນ ຕອນເຊົ້າ. ຕອນເຊົ້ານະ. ຕອນເຊົ້ານີ້ພະລະແມ່ນບໍ່? ໂດຍ. ໂອ້ຍ ໄດ້ອອກກຳລັງກາຍບໍ່? ໄດ້ອອກກຳລັງກາຍ. ຄືບໍ່ໃສ່ຊຸດກິລາໄປບໍ່? ໄປຈັ່ງໃດ? ໃສ່ຊຸດກິລາ ແຕ່ວ່າຮຽນພາສາລາວກ່ອນ ອັນຊົ່ວໂມງ 3-4 ຂ້ອຍຮຽນ. ແລ້ວກັບມາບ້ານບໍ່? ກັບມາບໍ່? ກັບມາເຮືອນບໍ່? ເອົາເຄື່ອງໄປປ່ຽນ. ອໍ ເອົາເຄື່ອງໄປນຳ. ອໍ ເຄື່ອງໄປນຳ ອອກກຳລັງກາຍພີ່ນ້ອງເນາະ ອອກກຳລັງກາຍໃຫ້ຮ່າງກາຍອົບອຸ່ນພີ່ນ້ອງ. ຕີລັງກາ. ເອົາ ຕີລັງການີ້ ແຕ່ກີ້ເຄີຍຫຍັງເກາະ ຈັບອັນນັ້ນນະ ຈະມີຄານກໍມີບໍ່? ມີ. ຄານ. ແຕ່ວ່າເຂົາເຮັດແຕ່ ມ.7. ມ.7 ນະ. ຈັບເຫຼັກ. ເບິ່ງຊຸດ ນັກຮຽນລາວພີ່ນ້ອງເນາະ ງາມເຫັນບໍ່ ສາວລາວ ນ້ອງນຸດເນາະ. ເອົ້າ ນ້ອງສາວ ນ້ອງຊາຍເດ? ຍັງບໍ່ຕື່ນ ບໍ່ຕື່ນເທື່ອ. ໂອ້ຍ ໜາວແຮງພີ່ນ້ອງເນາະ. ເຂົາໄປໂຮງຮຽນບໍ່? ທັນໄປໂຮງຮຽນບໍ່? ບໍ່ຮູ້ນຳເຂົາ ບໍ່ຮູ້ນຳເຂົາ ບໍ່ໄດ້ປຸກເນີ. ໂອ້ ໜາວແຮງພີ່ນ້ອງເນາະ. ນ້ອງນຸດກໍນຸ່ງເສື້ອບາງໆ ພີ່ນ້ອງເນາະ. ໃຜທີ່ໃຈດີກໍຝາກເສື້ອໃຫ້ນ້ອງນຸດເດີ ເສື້ອກັນໜາວ. ຕອນນີ້ກໍຍັງບໍ່ທັນໜາວເທົ່າໃດ ຍັງທຳມະດາຢູ່. ເດືອນ 1 ເດືອນ 2 ນີ້ສຸດຍອດແລ້ວແຫຼະພີ່ນ້ອງເນາະ. ນ້ຳຫ້ວຍອີ່ຫຍັງນີ້ກໍກາມເບິດແຫຼະ ປານນ້ຳແຂງເລີຍ. ແມ່ນ ນ້ຳໝອກ ຕອນນີ້ໝອກກໍຕົກຢູ່ພີ່ນ້ອງເນາະ. ບໍ່ເຫັນແດດ ບໍ່ເຫັນຕາເວັນອີ່ຫຍັງເທົ່າໃດແຫຼະ ປະມານ 10 ໂມງ 11 ໂມງພຸ້ນແຫຼະ ຈຶ່ງເຫັນຕາເວັນ. ໄດ້ 4-5 ມື້ແລ້ວ. ນີ້ນາ ຂອງກິນມາແລ້ວ. ບໍ່ເອົາຫຍັງບໍ່? ແມ່ມາແລ້ວແມ່ນບໍ່? ແມ່ເບິ່ງຮອດເຂົ້າພີ່ນ້ອງເນາະ. ເອົາບໍ່? ເອົາຂອງກິນບໍ່? ປ້າອອດ ເອົາ ສະບາຍດີ. ໄປເຮັດເນາະ ເລາະຂາຍອາຫານການກິນ ຂອງກິນເນາະ ມີເຍອະແຍະ ມີທຸກຢ່າງເນາະ. ໂອ້ຍ ຊີ້ນໝູ ຊີ້ນໝູເດ້. ບັນຍາກາດເນາະ ໂອ້ຍ ໝອກພີ່ນ້ອງເນາະ. ໂອ້ຍ ຢາກໄປນອນຢູ່ຖຽງນາ ຢູ່ຖຽງໄຮ່ເດ້ເນາະ ຄືຊິຄັກ ເຢັນໆ ຈັ່ງຊີ້ເນາະ ມີຜູ້ສາວກິນເຫຼົ້າກິນເບຍນຳຢູ່ຖຽງນາ. ຄືບໍ່ໃສ່ຖົງມື ຖົງຕີນເດ້ ບໍ່ມີວ່າຈັ່ງໃດ? ບໍ່ມີ ບໍ່ມີ. ໂອ້ຍເນາະ ຜູ້ບ່າວໜຸ່ມໆໄທເນາະ ຜູ້ໃດໃຈດີ ຝາກຖົງຕີນຖົງມືໃຫ້ນ້ອງນຸດ. ຊອກໝວກອັນຫຍັງເກາະ ມັນຈະມີໝວກກັນໜາວເດ້ກ່ອນເນາະ ໝວກອັນໜາໆຫັ້ນນະ. ເສຍຫຍ້າກໍເຫັນເຂົາຂາຍຢູ່ ແຕ່ວ່າມັນຄືແພງຢູ່ເດ້. ມານບໍ່ມື້ນີ້ນະ ໄອ້ເພັດ? ຮະ? ມານບໍ່? ມານແລ້ວ ຫາກໍມານບໍ່? ມານກໍໄດ້ຂາຍແລ້ວ. ໄດ້ຂາຍ ຂອບໃຈ. ໂດຍ ໂດຍ ມານທຸກມື້ທຸກເສົາ. ປາດໂທ້ ເອົາ ປ້າອອດບໍ່ເອົາຂອງກິນຊ້ຳ ບໍ່ເອົາເທື່ອ. ຫຶ? ກິນເຂົ້າຫຼາຍກ່ອນເນາະ ປະຢັດເງິນ ເອົາເງິນໄປຊື້ເຂົ້າກິນນະ. ນ້ອງນຸດໄປຊື້ເຂົ້າກິນພີ່ນ້ອງເນາະ. ຍັງຈັກໂລເຂົ້ານະ? ໝົດແລ້ວບໍ່? ໝົດແລ້ວ. ເອົາ ຕາມນັ້ນກໍໝົດຕະຫຼອດພີ່ນ້ອງ. ອີ່ຕົນເດ້ເນາະ ນ້ອງນຸດວ່າເຂົ້າໝົດຕະຫຼອດເນາະ ມາຫານ້ອງນຸດເທື່ອໃດນີ້ ເຂົ້າໝົດຕະຫຼອດວ່າຊັ້ນພີ່ນ້ອງເນາະ. ນ້ອງນຸດເຮັດແຕ່ສວນມັນຕົ້ນເນາະ ບໍ່ມີດິນເຮັດໄຮ່ເຂົ້າ ກໍເລີຍເຮັດແຕ່ມັນຕົ້ນໜ້ອຍໜຶ່ງວ່າຊັ້ນ. ຂາຍມັນຕົ້ນໄປຊື້ເຂົ້າ ແຕ່ຕອນນີ້ກໍພໍ່ນ້ອງນຸດກໍກຳລັງໄປເລາະຈ້າງແຫຼະພີ່ນ້ອງເນາະ ໄປເລາະຈ້າງນຳຄົນຈີນ ເພິ່ນມາລົງທຶນຢູ່ລາວເນາະ ໄປສວນໝາກໂມ ເພິ່ນກໍຕັດຫຍ້າໃຫ້ຄົນຈີນ ໃຫ້ສວນເຂົາເຈົ້າ ເພິ່ນກໍເອົາເງິນໃຫ້ ໄດ້ເງິນແລ້ວກໍຊື້ເຂົ້າສານເນາະພີ່ນ້ອງ. ເອົາເງິນໃຫ້ລູກໄປໂຮງຮຽນເດ້. ໄດ້ເງິນບໍ່? ພໍ່ເອົາໃຫ້ບໍ່ ໄປໂຮງຮຽນ? ໄດ້. ໄດ້ຈັກພັນ? 5,000. 5,000 ໄດ້ຫຼາຍແທ້ 5,000 ກໍປະມານ 7-8 ບາດພີ່ນ້ອງເນາະ. ບໍ່ຮອດ 10 ບາດຊ້ຳ. ຍ່າງໄປໂຮງຮຽນອີກພີ່ນ້ອງເນາະ ບໍ່ມີລົດໄຟຟ້າເທື່ອ. ໝູ່ນ້ອງນຸດນີ້ມີລົດໄຟຟ້າເບິດແລ້ວເນາະ ຕາມທີ່ບ່າວນຶກສັງເກດເບິ່ງຕາມທາງເນາະ. ເຫັນນ້ອງນຸດມັກຍ່າງໄປຄົນດຽວເນາະ. ໝູ່ເພື່ອນນີ້ມີລົດ ອັນຫຍັງ ລົດຖີບໄຟຟ້າພີ່ນ້ອງເນາະ ຂີ່ໄປໂຮງຮຽນ. ບໍ່ຂີ່ກໍໄດ້ລົດໄຟຟ້າ ມັນໜາວເນາະ ຍາມນີ້. ແຕ່ວ່າມັນຮອດໂຮງຮຽນໄວ ແຕ່ມັນຮອດໄວເນາະ. ທັນເຮັດວຽກໄວ. ພຸ້ນ ເຮືອນແມ່ເຖົ້າ ແມ່ຍ່າບໍ່? ແມ່ເຖົ້ານະ ເຮືອນແມ່ເຖົ້າ. ຮະ? ນ້າໜຶ່ງ. ນ້າກໍເອົາຂອງກິນ ນ້າຂອງນ້ອງນຸດເນາະ. ເຂົາຊິເຮັດເຮືອນໃໝ່ອີກບໍ່? ໂດຍ ອັນນັ້ນເຮືອນແມ່ປ້າ ແມ່ປ້າ. ອັນນັ້ນແມ່ນເຮືອນນ້າ. ປາດ ນ້ຳໝອກພີ່ນ້ອງເນາະ ປານຝົນຝອຍ. ນີ້ບັນຍາກາດເນາະ ຢູ່ບ້ານຂອງນ້ອງນຸດເນາະ ບ້ານດົງຫຼວງ ເມືອງພຽງ ແຂວງໄຊຍະ ພີ່ນ້ອງເນາະ. ເປັນໝູ່ບ້ານຂອງຊົນເຜົ່າຍວນ ຊົນເຜົ່າຍວນ ກໍມີຊົນເຜົ່າລະລົມມີບໍ່? ຊົນເຜົ່າໄປເດ້ເນາະ. ໂດຍ ຊົນເຜົ່າໄປນີ້ກໍມີປະມານ ມີບໍ່ 10 ຄອບຄົວ. ຊົນເຜົ່າບ່າວນຶກກໍມີ ກໍມີຢູ່ພີ່ນ້ອງເນາະ ປະມານເຈັດແປດຄອບຄົວ ຫຼືວ່າ 10 ຄອບຄົວນີ້ແຫຼະພີ່ນ້ອງເນາະ. ພຸ້ນ ລຸງບຸນໃຈ ລຸງອີ່ຫຍັງເດ ແມ່ສົນໃຈ ກໍແມ່ນຄົນໄປແມ່ນບໍ່? ແມ່ນ ແມ່ນບໍ່? ເອີ ແມ່ນໂອ ໜາວຄັກພີ່ນ້ອງເນາະ. ຢູ່ໝູ່ບ້ານນີ້ກໍມີ ຄືມີຄົນລາວກໍມີຢູ່ໜ້ອຍໜຶ່ງເນາະ. ແມ່ຊານີ້ແມ່ນຄົນລາວບໍ່ ຫຼືຄົນຍວນ? ຄົນຍວນ. ຍວນເນາະ. ຊັ້ນກໍມີແຕ່ໄປກັບເພິ່ນຊົນເຜົ່າຍວນເນາະ. ໂອ້ ໜາວແຮງພີ່ນ້ອງເນາະ. ເວົ້ານຶກຈົນຍັງບໍ່ໄດ້ລ້າງໜ້າເທື່ອ ເຢັນໂພດເນາະ. ໂອ້ ພໍ່ມາແລ້ວ. ສະບາຍດີພໍ່. ສະບາຍດີ. ໂດຍ ພໍ່ໄປຫຍັງມານະ? ໂອ້ຍ ໄປຫາວຽກເຂົາ. ຫາວຽກ ຫາບ່ອນຮັບຈ້າງບໍ່? ເອີ ເອົາ ຫາບ່ອນວຽກຈ້າງ. ໂດຍ ໂດຍ ໂດຍ. ໂອ້ຍ ໜາວແຮງເນາະ. ໄປຜິງໄຟ ລົມນຳນ້ອງນຸດເບິ່ງໜຶ່ງກ່ອນ. ໂທ້ ໂທ້ ເບິ່ງ ນ້ອງນຸດກໍບໍ່ມີລົດຊິງ ແຕ່ວ່າມີຢາງມັນພີ່ນ້ອງ ມີຕີນມັນພີ່ນ້ອງ ສອງຕີນ ທາງຫຼັງກໍມີບໍ່ ຢາງລົດຊິງເນາະ. ພໍ່ນ້ອງນຸດເອົາມາທີ່ນີ້ແມ່ນບໍ່? ໂດຍ. ເອົາມາເຮັດຫຍັງນະ? ເອົາມາໄວ້ ມາໄວ້ເຮັດຫຍັງ? ປູກ ປູກຫຍັງເນາະ? ປູກອັນຕົ້ນໄມ້ ປູກອີ່ຫຍັງ ດອກໄມ້ເນາະ. ໄວ້ໜ້າບ້ານຫັ້ນນະ. ເມື່ອໃດນ້ອງນຸດຊິເຮັດເຮືອນໃໝ່ ເຮືອນກໍ່? ບໍ່ຮູ້. ໄປຫາເງິນຢູ່ໄທພຸ້ນ ໄດ້ເງິນຫຼາຍ ຝາກໃຫ້ພໍ່ແມ່. ຄັນບໍ່ໄປເປັນຄູສອນ ນ້ອງນຸດເປັນຄູສອນ ຫຼືເປັນຕຳຫຼວດແທ້. ບໍ່ຢາກເຂົ້າເທື່ອບໍ່? ຍັງ. ບໍ່ຢາກເທື່ອ. ໄປເຮືອນເລີຍ ໄປລ້າງມື ປົງເຂົ້າ. ໃຫ້ນ້ອງນຸດເຮັດເບິ່ງດູ ໃຫ້ລູກສາວເຮັດເດີ. ມີລູກສາວກໍຕ້ອງໃຫ້ລູກສາວເຮັດວຽກເດ້. ຕ້ອງໄດ້ວຽກເດ້ລູກສາວ. ສຸກແລ້ວເນາະ. ມີເຂົ້າອຸ່ນ ເຂົ້າເຢັນແມ່ນບໍ່? ເຂົ້າເຢັນຢູ່ທາງເທິງອະ ໜ້າຈະສຸກແລ້ວແຫຼະ. ອັນນີ້ແມ່ນເຂົ້າເຮົາຊື້ຢູ່ຮ້ານບໍ່? ໂດຍ. ກຸ້ມມືບໍ່ ນ້ອງນຸດ? ກຸ້ມ. ກຸ້ມຢູ່. ຕອນນ້ອຍນີ້ມັກຈົກເຂົ້າອັນນັ້ນຢູ່ອັນຮວດເດ້ ນ້ອງນຸດມັກເຮັດບໍ່? ແບບເຮັດຢູ່ ນັ່ງຢູ່ແບບເອົາທາງເທິງມັນນະ ກິນ ແຊບເນາະ. ອັນນີ້ມັນເຂົາເອີ້ນວ່າອີ່ຫຍັງນະ? ອັນນີ້ນະ ພາສາລາວນະ ເຂົາເອີ້ນຫຍັງເກາະ? ຂ້ອຍກໍບໍ່ຮູ້. ຄົນເຂົ້າ ເຂົາເອີ້ນຄົນເຂົ້າຫວາ? ຫຼືວ່າຫວີເຂົ້າ. ຫວີເຂົ້າເນາະ. ຫວີເຂົ້າພີ່ນ້ອງ. ບ່າວນຶກກໍເປັນຊົນເຜົ່າໄປ ພາສາລາວບາງຄຳບ່າວນຶກກໍບໍ່ຄ່ອຍຮູ້ ບາງຄຳສັບເນາະ. ຄົນເຂົ້າເນາະ. ປົງມາແລ້ວກໍໃສ່ ອັນນີ້ເດ້ ເຂົາເອີ້ນຫຍັງນີ້? ຜ້າ ຫຼືວ່າເປັນບົ່ມບໍ່? ເອີ້ນບົ່ມບໍ່? ດົງ. ດົງບໍ່ ນີ້ນະ. ຜ້າ. ໃຊ່ດົງ. ຜ້າຄົນເຂົ້າພີ່ນ້ອງເນາະ. ເມື່ອກີ້ລືມອັນສຽບໄມມັນຈ້ຳພີ່ນ້ອງເນາະ ບໍ່ຄ່ອຍໄດ້ຍິນສຽງຊ້ຳເມື່ອກີ້. ເຂົ້ານີ້ອ່ອນດີບໍ່ ຫຼືວ່າແຂງ? ອ່ອນ ອ່ອນດີ. ດຽວລອງເປີດແຟລດມັນກ່ອນ ເປີດແຟລດມັນອາບ. ອຸ່ນເນາະ. ອຸ່ນນີ້. ບໍ່ຖ້າຜິງໄຟ ຜິງຢູ່ນີ້ກໍໄດ້ ຄົນເຂົ້ານີ້ມັນອຸ່ນດີ. ນ້ອງນຸດບໍ່ໄດ້ເກືອໝາ? ບໍ່ ບໍ່ໄດ້ລ້ຽງໝາ. ບໍ່ໄດ້ລ້ຽງໝາ. ເອີຍ ລ້ຽງຍັງບໍ່ ເອົາກົບມັນຄື ຄືອ້າຍນີ້ກໍລ້ຽງໝາຫຼາຍ ໝາກໍກິນສ່ຳຄົນເລີຍ ຢູ່ເຮືອນ. ຄົນກິນຫຼາຍສ່ຳໃດ ໝາກໍກິນຫຼາຍສ່ຳນັ້ນ. ໝາທັງສີ່ໂຕພີ່ນ້ອງເນາະ ສີ່ໂຕກັບບັກບີມ ບັກບີມນ້ອຍ ບັກບີມກົງ ລູກເກີດໃໝ່. ປາດໂທ້ ເຢັນແທ້ເນາະ. ເກີດໃໝ່ເລີຍ. ຮະ ບໍ່ ອັນໂຕເກົ່າຫັ້ນນະ ມັນໃຫຍ່ແລ້ວນະ. ໝານ້ອຍ ເອີ້ນຊື່ມັນເປັນບັກກົງ ລາວປ່ຽນຊື່ມາເປັນບັກບີມ. ເລີ່ມເປັນຫວັດເປັນໄອແລ້ວພີ່ນ້ອງເນາະ ໜາວຈັ່ງຊີ້ນີ້ ຕ້ອງໄດ້ຊື້ຢາມາ ກຽມມາແລ້ວນີ້ ສັກກົວໄວ້. ໂອ້ ມັນຢາກກິນເຂົ້າບໍ່ແມວນະ? ຮ້ອງເອົາ ຢ່າຂຶ້ນນະ ຢ່າຂຶ້ນເດ້. ມັນບໍ່ກັດຕິ? ບໍ່. ແມວ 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 ແມວ. ຄົນຕ່າງປະເທດເຂົາມັກລ້ຽງສັດເດ້ ໝາແມວ. ອັນນີ້ເປັນແມວຜູ້. ໄປໂຮງຮຽນບັດນີ້ ອ້າຍກໍຊິກັບກ່ອນເດີ. ໂດຍ. ນີ້ ບັດນີ້ກັບກ່ອນພີ່ນ້ອງເນາະ ໜາວແຮງເນາະ. ຄລິບນີ້ກໍຊິເອົາລົງມື້ເຊົ້ານີ້ພີ່ນ້ອງເນາະ ຕອນເຊົ້ານີ້ແຫຼະເນາະ. ນີ້ ນ້ອງນຸດກໍຊິໄປໂຮງຮຽນແລ້ວນີ້ເນາະ ກິນເຂົ້າຈັກສອງສາມຄຳແລ້ວກໍໄປຕົວນີ້ເນາະ. ຮຽນພາສາລາວ ພະລະສຶກສາພີ່ນ້ອງເນາະ ຕອນເຊົ້ານີ້ເນາະ. ຂອບໃຈຂອບຄຸນອ້າຍພີລະພັດເພິ່ນຫຼາຍໆເນາະ ທີ່ຝາກເງິນໃຫ້ນ້ອງນຸດໄດ້ໃຊ້ເນາະ. ໂດຍ. ຂອບໃຈຂອບຄຸນຫຼາຍໆ. ຂໍໃຫ້ອ້າຍພີລະພັດເພິ່ນຢູ່ດີມີແຮງ ສຸຂະພາບແຂງແຮງເນາະ ໃຫ້ມີແຕ່ຄວາມສຸກຄວາມຈະເລີນຮຸ່ງເຮືອງເນາະ. ຊື້ໄດ້ຂາຍໝານ ສາທຸ. ບາຍບາຍນ້ອງນຸດ ກັບກ່ອນເດີ ບາຍບາຍ.